ກໍຄືນ້ອງເບີຍໄປຫາແມ່ເພິ່ນພີ່ນ້ອງ ຕອນນັ້ນເນາະ. ເປັນໄດ້ ຄິດຮອດແມ່ຢູ່ບໍ່ ຫຼືວ່າແນວໃດ? ກໍຄິດຮອດຢູ່ ຄິດຮອດຢູ່. ແມ່ນ. ຊົ່ວດີກໍແມ່ເຮົາ ແມ່ເຮົາຖິ້ມເຮົາໄດ້ ແຕ່ເຮົາຖິ້ມແມ່ບໍ່ໄດ້. ຈະວ່າບໍ່ ໃຜລ້ຽງເຮົາມາ? ລາວກໍສ່ຳວ່າ ວ່າຖິ້ມກໍບໍ່ໄດ້ຖິ້ມ ກໍຍັງເອີ້ນລູກຄືເກົ່າ. ພີ່ນ້ອງເອີຍ ກໍຄືຊົ່ວດີກໍແມ່ເຮົາ. ແມ່ນ. ແມ່ເຈົ້າຫັ້ນຖິ້ມເຈົ້າໄດ້ ຖິ້ມໄດ້ ແຕ່ເຈົ້າຫັ້ນຖິ້ມແມ່ບໍ່ໄດ້ ບໍ່ໄດ້. ໂອ້ ຕັດສິນໃຈບໍ່ໄດ້ ເຖິງວ່າເຂົາຊິມີ ຫຼືເຂົາຊິຈົນກັບແມ່ເຮົາ. ເຂົາວ່າລາວຢູ່ພຸ້ນບໍ່ໄດ້ ລາວຊິມາຢູ່ພີ້ກໍໃຫ້ມາຢູ່. ແລ້ວແຕ່ເນາະ ນ້ອງເບີຍເນາະ. ໂດຍ. ກໍຄືທາງເຮົາກໍໄປກໍຢາກໃຫ້ນ້ອງເພິ່ນມີບັດປະຊາຊົນແດ່ພີ່ນ້ອງ ກໍຄືໃບທີ່ດິນ. ບາງຄົນກໍວ່າຢ້ານແມ່ເຈົ້າຂາຍ ເພິ່ນຊິເຮັດເພື່ອຫຍັງແມ່ນບໍ່? ເພິ່ນຂາຍໄດ້ໃຫ້ຂາຍໂລດ ເຮົາວ່າ. ເຂົາວ່າເພິ່ນເຮັດໄດ້ ຢ້ານແຕ່ລູກໄດ້ ຂາຍໂລດ ເຮົາເວົ້າອີ່ຫຼີ. ແຕ່ວ່າ ເຮົາກໍຫ້າມບໍ່ໄດ້ ເພາະວ່າໃບຕາດິນມັນຢູ່ນຳເຂົາແຫຼະ. ເຮົາກໍຫ້າມບໍ່ໄດ້ ເຮົາວ່າເຂົາເຮັດໄດ້ ແຕ່ວ່າເຂົາກໍບໍ່ເຮັດດອກ. ແຕ່ເວົ້າຕົງໆ ນ້ອງເບີຍ ກໍຄືອັນນັ້ນ ຄັນວ່າເພິ່ນຊິຂາຍແທ້ ກໍເພິ່ນກໍໄດ້ມາຢືນຢັນກັບພໍ່ບ້ານຄືເກົ່າ ແມ່ນບໍ່? ແມ່ນ. ພໍ່ບ້ານຊິຢືນຢັນໃຫ້ບໍ່ບາດນີ້ ແມ່ນບໍ່? ມັນບໍ່ໄດ້ມີຜູ້ເຈົ້າ. ແມ່ນຫັ້ນແຫຼະ. ພັດດິນພັດຊື່ເຮົາ ຊື່ເຮົາເນາະ. ແມ່ນ. ໄດ້ຊິຂາຍໄດ້ແມ່ນບໍ່? ຂາຍບໍ່ໄດ້ດອກ. ບາງຄົນວ່າຢ້ານໄປຈຳນຳ ເຄີຍມາແຕ່ໃສເນາະ ນ້ອງເບີຍ? ບໍ່ເຄີຍດອກ. ແມ່ນ. ນອກຈາກຂາຍປະ 10 ພັນຫັ້ນໄດ້ຢູ່. 10 ພັນ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວ ພີ່ນ້ອງເອີຍ. ກໍຄືຕອນນີ້ເຮົາກັບນ້ອງເບີຍເພິ່ນ ພີ່ນ້ອງ ຊິໄປອັນຖ່າຍຮູບເນາະ ກໍຄືຖ່າຍຮູບຕິດສຳມະໂນຄົວ ພີ່ນ້ອງ ຕິດສຳມະໂນຄົວ ອັນຊິໃຫ້ນ້ອງເບີຍເຂົ້າສຳມະໂນຄົວນຳແມ່ເພິ່ນ. ເຮົາກໍເຮັດຕາມຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ທີ່ອັນບອກມາເນາະ ພີ່ນ້ອງ ກໍຄືເຮົາຊິພານ້ອງເບີຍໄປເຮັດບັດປະຊາຊົນ ເພື່ອວ່າໄດ້ບັດປະຊາຊົນຄືໝູ່ກໍວ່າແມ່ນ ພີ່ນ້ອງເອີຍ ເພາະວ່າເຮົາໄດ້ບັດປະຊາຊົນແລ້ວໄປໃສກໍງ່າຍ. ເອົາ ສະບາຍດີນ້ອງເບີຍ. ສະບາຍດີ. ໂດຍ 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 ກໍຄືມື້ນີ້ເຮົາຊິພານ້ອງເບີຍໄປເຮັດບັດປະຊາຊົນ ຫຼືວ່າອັນໄປເຮັດ ກ່ອນອື່ນຊິໄປຖ່າຍຮູບຕິດສຳມະໂນກ່ອນນ້ອງນີ້ ສຳມະໂນແມ່ເຈົ້າເຮົາເອົາມາແລ້ວເນາະ ພີ່ນ້ອງເອີຍ. ເຮົາຖ່າຍມາຢູ່ ມື້ຫັ້ນກໍຖ່າຍແບບບໍ່ ນີ້ຮູບແບບນີ້ໄດ໋ ອັນນີ້ຈະເປັນຮູບແມ່ເຈົ້ານີ້ ກໍຊິຕິດຢູ່ໃສ ຢູ່ໃສບັດ ໂດຍ ຊື່ແມ່ເຮົາເນາະ. ນີ້ເດ້ ນີ້ເດ້ນ້ອງເບີຍ ນີ້ເນາະ. ແມ່ນ ພີ່ນ້ອງເອີຍ ເຮົາກະເປີດໜ້າແລກນີ້ເນາະ ເປີດໜ້າແລກເນາະ ມັນກະຊິບອກໃນນີ້ ນີ້ເດ້ ເດ້ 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 ແມ່ຂອງເຈົ້ານີ້ ຈະຊື່ ນາງວອນ ແມ່ນບໍ່? ນາງວອນນີ້ເດ້ ນີ້ເຮົາກະຈະຕິດຮູບໃນນີ້ພີ່ນ້ອງເນາະ ນີ້ຕິດຮູບບ່ອນນີ້ເນາະ ບ່ອນເບີ 1 ນີ້ເນາະ ນີ້ຕິດຮູບນີ້ ເພິ່ນກະວ່າໃນນີ້ ໃຫ້ເພິ່ນຈ້ຳກາໃຫ້ ຫຼັງຈາກນັ້ນກະໄປຕິດຮູບເຈົ້າໃນນີ້ນ້ອງເບີຍ ໃຊ່ ເດ້ ທ້າວເບີຍນີ້ເດ້ ຊ້າຍນີ້ ແຕ່ວ່າເພິ່ນຈະໃສ່ເດົາໆເອົາພີ່ນ້ອງໃນນີ້ເນາະ ເດົາ ໆ ແມ່ນ ເພາະວ່າມັນຊິຖືກກາຍຸບໍ່? 2005 ເຈົ້າຖືກ 20 ປີດຽວນີ້ 20 ປີ ໂດຍ ເພາະວ່າມັນ 2025 ແລ້ວເດ້ ເພາະວ່າເພິ່ນໃສ່ແບບເດົາໆເນາະ ເພິ່ນຈະໃສ່ໄປເລື້ອຍໆນີ້ພີ່ນ້ອງ 2003 2005 ເພິ່ນຈະເດົາເອົາແບບນີ້ເນາະ ແທ້ຈິງແລ້ວຊື່ນ້ອງຈະບໍ່ຮອດພີ່ນ້ອງເນາະ ບໍ່ຮອດ ບໍ່ຮອດ ແລ້ວກໍເພິ່ນຈະໃສ່ເດົາໆເອົານ້ອງເບີຍ 20 ປີ ແມ່ນ 20 ປີ ກໍຄືເຮົາຊິໄປຖ່າຍຮູບອັນ ຢູ່ທີ່ອັນ ບ່ອນໃດເຂົາເຈົ້າຖ່າຍຮູບໃນນີ້? ໃນນີ້ຫ້ອງການກໍໄດ້ ຫ້ອງການກໍໄດ້ ແມ່ນ ຫຼືວ່າເຮົາຊິໄປຖ່າຍຢູ່ພຸ້ນກໍໄດ້ ຖ່າຍຢູ່ໃນບ້ານຊິໄດ້ບໍ່ແຫຼະ? ມັນບໍ່ມີໃດຄົນຖ່າຍເທົ່ານັ້ນນ້ອງເບີຍ ມັນມີແຕ່ໃນຫ້ອງການເນາະ ມີແຕ່ໃນຫ້ອງການ ແມ່ນ ກໍຄືໃນຫ້ອງການ ຫຼືວ່າບ່ອນອັນ ບ່ອນເຂົາເຈົ້າລ້າງຮູບ ມີບໍ່ໃນຈຸດຊຸມນີ້? ລ້າງຮູບ ໂດຍ ແບບເຂົາເຈົ້າເຮັດຮູບ ກໍບໍ່ໄດ້ໄປຖາມເບິ່ງ ໜ້າຈະມີຢູ່ ໜ້າຈະມີເນາະ ແມ່ນ ເພາະວ່າເຮົາຊິໃຫ້ເຮັດຂະໜາດນີ້ພີ່ນ້ອງເນາະ ຂະໜາດນີ້ເນາະ ເຮົາຊິຕິດ ຫຼັງຈາກຕິດຮູບແລ້ວ ເຮົາກໍຊິໄດ້ພາເຈົ້າເຂົ້າໄປຫານາຍບ້ານອີກໃດ໋ ນາຍບ້ານກໍຄືນາຍບ້ານບ້ານນາທອງນັ້ນແຫຼະ ໃຫ້ເຂົາເຈົ້າຈ້ຳກາໃຫ້ເດ້ ໂດຍ ເປັນໃດ ດີໃຈບໍ່ ຊິໄດ້ບັດປະຊາຊົນແຫຼະ? ດີໃຈ ໂອ້ ພີ່ນ້ອງ ເພາະວ່າໄປໃສກໍສະບາຍ ໄປໃສກໍສະບາຍເນາະ ແມ່ນ ເພາະວ່າອັນ ບໍ່ວ່າເຮົາຊິມີວຽກການຈຳເປັນໄປທອກໄປໄທກໍໄປໄດ້ ອໍ ສາມາດໄປໄດ້ ຈະໄປໄດ້ໝົດເນາະ. ແມ່ນ. ເພາະວ່າເຮົາໄດ້ບັດປະຊາຊົນແລ້ວ ເຮົາໄປເຮັດບັດໄປໄທກໍງ່າຍ. ແມ່ນ. ພີ່ນ້ອງເອີຍ ກໍເຮົາໄປໃສກໍມັນຈະບໍ່ເປັນຄົນແບບວ່າຕົກຫຼົ່ນແຫຼະເນາະ. ແມ່ນ. ເພາະວ່າມັນຈະເປັນບັດປະຊາຊົນແບບ ໂອ້ ນ້ອຍໆ ພີ່ນ້ອງເອີຍ ມັນຈະເປັນແບບນີ້ ບັດປະຊາຊົນ ພີ່ນ້ອງ ບ່າວສັນຍາຊິໃຫ້ເບິ່ງເນາະ ບ່າວສັນຍາຊິໃຫ້ນ້ອງເບີຍເບິ່ງ. ນ້ອງເບີຍເຄີຍເຫັນບໍ່ບັດປະຊາຊົນ? ບໍ່. ບໍ່ເຄີຍເຫັນເນາະ. ບໍ່ເຄີຍເຫັນ ເຮົາຊິໃຫ້ເບິ່ງ ພີ່ນ້ອງເອີຍ. ເພາະວ່າທາງນ້ອງເພິ່ນກະບໍ່ຈັກ ບໍ່ຈັກກໍວ່າແມ່ນ ພີ່ນ້ອງເນາະ. ນີ້ມັນຈະເປັນແບບນີ້ ອັນນີ້ບັດປະຊາຊົນບ່າວສັນຍາ ພີ່ນ້ອງເນາະ. ນີ້ມັນຈະເປັນຈັ່ງຊີ້ນີ້ ສ່ຳນີ້ແຫຼະບັດປະຊາຊົນ. ໄປໄດ້ ສາມາດໄປໄດ້ເນາະ. ແມ່ນ ຈະໄປເຮັດບັດອັນນີ້ແຫຼະ ເພາະວ່າເຮັດບັດໂຕນີ້ແຫຼະ ນ້ອງເບີຍຢາກເປີດບັນຊີທະນາຄານ ຫຼືວ່າຢາກເຮັດແບບໃດກໍໄດ້ຫັ້ນນະ ປຽບສະເໝືອນຊື່ໆ ພີ່ນ້ອງ. ແມ່ນ. ເຮົາໄປໃສກະເຂົາເຈົ້າຮູ້ວ່າເຮົາເປັນຄົນບ້ານນັ້ນເມືອງນີ້ ກະບ່າວສັນຍາກະມີແຕ່ຊິເລັ່ງດ່ວນ ພີ່ນ້ອງເອີຍ ຊິເຮັດກັບເພິ່ນໃຫ້ມັນແລ້ວໄວໆ. ກະຄືມື້ນີ້ສຳລັບຈັກໜ້ອຍນີ້ເນາະ ກະຊ່ວງບ່າຍໆນີ້ ພີ່ນ້ອງ ເຮົາກະຊິໄດ້ເຂົ້າໄປຖາມເບິ່ງຢູ່ພຸ້ນ ແລ້ວກະຊິໄປຊື້ເສື້ອໃຫ້ນ້ອງ. ໂດຍ. ຢາກໄດ້ເສື້ອຫຍັງເກາະ? ເສື້ອດອນ. ເສື້ອດອນ. ແມ່ນ. ໂດຍ ເພາະວ່າເສື້ອຕົວຫັ້ນມັນຂາດແລ້ວ. ມັນຂາດແລ້ວ. ແມ່ນ. ມັກແຮງບໍ່ເສື້ອດອນຫະ? ແມ່ນ. ອໍ ກະຊິບໍ່ເອົາອີກແບບຫັ້ນ ເອົາແບບໃໝ່. ເອົາແບບໃໝ່. ແມ່ນ. ກະຊິເອົາເສື້ອດອນຄືເກົ່າ. ແມ່ນ ເພາະວ່າຕົວຫັ້ນແຂນມັນຫຼວມເດ້ ຊິເອົາມາແບບພໍດີ. ອໍ ຕົວນັ້ນແຂນມັນຍາວເນາະ. ແຂນມັນຍາວໂພດ. ແຂນມັນຍາວໂພດ. ແມ່ນ. ໂອ້ ເຮົາຕ້ອງຊື້ໃຫ້ນ້ອງເພິ່ນ ພີ່ນ້ອງເອີຍ. ໂອ້ ໄປໄດ້ບ່າວສັນຍາ ຫ່າງຫາຍໄປດົນ ຄິດຮອດຢູ່ບໍ່ແຫຼະ? ໂດຍ ເຮົາຄິດວ່າເຈົ້າຍັງບໍ່ໄດ້ໄປ. ບໍ່ໄດ້ໄປໃສ? ບໍ່ໄດ້ໄປຫາອີ່ແມ່. ອໍ ກໍເລີຍວ່າໂທຖາມຄືນຫັ້ນ ເພາະວ່າໄປແຫຼະ. ຄັນບໍ່ໄດ້ໄປແລ້ວຊິເຮັດແບບໃດ ຢາກໄປນຳບໍ່? ບໍ່ແຫຼະ. ຢ່າວ່າຢາກໄປນຳ. ຄັນເຫັນເຮົາຢາກໄປນຳ ຢ້ານເຈົ້າຫຼົງທາງ ຄັນເຈົ້າບໍ່ຫຼົງທາງກໍດີແລ້ວ. ໂອ້ ພີ່ນ້ອງເອີຍ ນ້ອງເບີຍຢ້ານບ່າວສັນຍາຫຼົງທາງ ແທ້ຈິງແລ້ວເຮົາບໍ່ໄດ້ຫຼົງນ້ອງ. ໂດຍ. ກໍຄືລົດໂດຍສານປັ່ນເຮົາເອງ ເຮົາບໍ່ຈັກເນາະ. ອ້າວ ສະວ່າປັ່ນແລ້ວ ບ່າວສັນຍາບອກວ່າລົງໃນຈຸດສອງເດີວ່າ. ບັດສຸດທ້າຍກາຍເປັນຈຸດສອງ. ຈຸດສອງ ສອງຫ້ອງເພິ່ນວ່າ ເພາະວ່າເຮົາກໍບໍ່ແມ່ນຖິ່ນເຮົາແຖວນັ້ນແມ່ນບໍ່? ແມ່ນ. ເຮົາກໍບໍ່ຮູ້ເລີຍວ່າຮອດໃສຮອດໃສ ເຮົາກໍຄິດວ່າບອກໂຊເຟີໂດຍສານແຫຼະພີ່ນ້ອງ ບອກວ່າລົງຈຸດສອງເດີ ເຮົາກໍນອນຢູ່ໃນລົດນັ້ນແຫຼະ ເພາະວ່າຮອດຈຸດສອງເຂົາເຈົ້າຫາກຊິບອກວ່າຮອດແລ້ວເດີ ແມ່ນບໍ່? ອັນນີ້ເພິ່ນກາຍເລີຍ ບັດໄປຮອດສອງຫ້ອງແລ້ວບ່າວສັນຍາວ່າ ສອງຫ້ອງກໍໃກ້ຈຸດສອງຫັ້ນແຫຼະ. ບໍ່ໄດ້ໃກ້ໃດ. ແມ່ນ. 20 ປາຍຫຼັກ. 20 ປາຍຫຼັກ. 25. 25 ຫຼັກ. ບັດນີ້ບ່າວສັນຍາຖາມວ່າ ພໍຮອດແລ້ວ ແຕ່ກີ້ເຮົາກໍເຄີຍໄປເລາະຢູ່ສອງຫ້ອງ. ໂດຍ ເຮົາວ່າພໍຮອດແລ້ວຈຸດສອງວ່າ ໂອ້ຍ ພໍລືມວ່າ ກາຍແລ້ວວ່າ ກາຍແລ້ວວ່າ ກາຍແລ້ວຊິໄປສົ່ງລູກບໍ່ວ່າ ບໍ່ໄດ້ໄປສົ່ງເດ້ວ່າ ລົງໃນນີ້ເດ້ເຈົ້າວ່າ ເຈົ້າຈ້າງລົດກັບອີກ ອະໂກຍ ເບີຍເອີຍ ຈັກຊິວ່າ ແຕ່ວ່າເງິນບໍ່ພໍ ຕາຍແລ້ວບໍ່ສັນຍາ. ຄັນບໍ່ມີເງິນແດ່ນີ້ຕາຍຄືວ່າອີ່ຫຼີໃດ ເພາະວ່າມັນໄປໄກແລ້ວ. ຄືເຮົາມື້ຫັ້ນກໍ 300,000 ນະ ເກືອບບໍ່ຮອດ. ບັດນີ້ຄັນເຮົາຢາກຈ້າງລົດມໍໄຊ ຫຼືວ່າລົດຈັກກັບຄືນ ເຂົາເຈົ້າເອົາແພງ. ເຂົາເຈົ້າຢາກໄດ້ສອງສາມແສນ ຜູ້ໃຜຊິມີເງິນໃຫ້? ຄືເຮົາເໝົາລົດເມືອມື້ຫັ້ນລະ 400,000 ຈະວ່າເມືອເຮັດຫຍັງ? ແມ່ນຫັ້ນແຫຼະ ເພາະວ່າມັນຈຳເປັນເນາະ. ມັນຈຳເປັນແບບຫັ້ນແຫຼະ ເວລາເຮົາໄປ ຄັນເງິນບໍ່ພຽງພໍໄປບໍ່ຮອດ. ໄປບໍ່ຮອດ. 300,000 ຕອນນັ້ນເກືອບບໍ່ຮອດ. ເງິນຈະໄປ 300,000 ຫະ? ແມ່ນ. ຈົນຊິບໍ່ໄດ້ກິນຫຍັງເລີຍ. ແມ່ນ ເຂົາໄປສົ່ງອີກ ພີ່ນ້ອງທາງແມ່ໄປສົ່ງອີກ. ເພາະວ່າໄດ້ໄປນອນພັກຕາແຂກຫັ້ນແຫຼະ. ອອກຈາກຕາແຂກໄປກໍປະມານຢູ່ 4-5 ກິໂລ. ອັນນີ້ນ້ອງເບີຍ ເງິນ 300,000 ຍັງຮອດ. ຍັງຮອດ. ຄັນບ່າວສັນຍານີ້ບໍ່ຮອດຊ້ຳ. ເອົາ ເຮົາຊື້ຢູ່ຊື້ກິນອີກເດ້. ເຮົາຮອດຕາແຂກ ເງິນ 300,000 ໝົດ. ໝົດນະຫັ້ນເນາະ. ແມ່ນ ແຕ່ນີ້ກໍ 150,000 ແລ້ວ. ແມ່ນ ບັດຮອດ 150,000 ຊື້ກິນແນ່ເນາະ ນ້ອງເບີຍເນາະ. ແມ່ນ. ກໍຄືນ້ອງເບີຍໄປຫາແມ່ເພິ່ນພີ່ນ້ອງຕອນນັ້ນເນາະ. ໄປໄດ້ຄິດຮອດແມ່ຢູ່ບໍ່ ຫຼືວ່າແນວໃດ? ກໍຄິດຮອດຢູ່. ຄິດຮອດຢູ່. ແມ່ນ. ຊົ່ວດີກັບແມ່ເຮົາ ແມ່ເຮົາຖິ້ມເຮົາໄດ້ ແຕ່ເຮົາຖິ້ມແມ່ບໍ່ໄດ້. ຈະວ່າບໍ່ ໃຜລ້ຽງເຮົາມາ? ລາວກໍສ່ຳວ່າ ວ່າຖິ້ມກໍບໍ່ໄດ້ຖິ້ມ ກໍຍັງເອີ້ນລູກຄືເກົ່າ. ພີ່ນ້ອງເອີຍ ກໍຄືຊົ່ວດີກັບແມ່ເຮົາ. ແມ່ນ. ແມ່ເຈົ້າຫັ້ນຖິ້ມເຈົ້າໄດ້. ຖິ້ມໄດ້. ແຕ່ເຈົ້າຫັ້ນຖິ້ມແມ່ບໍ່ໄດ້. ບໍ່ໄດ້. ໂອ້ ຕັດສິນໃຈບໍ່ໄດ້ ເຖິງວ່າເຂົາຊິມີ ຫຼືເຂົາຊິຈົນກັບແມ່ເຮົາ. ເຂົາວ່າລາວຢູ່ພຸ້ນບໍ່ໄດ້ ລາວຊິມາຢູ່ພີ້ກໍໃຫ້ມາຢູ່. ແລ້ວແຕ່ເນາະນ້ອງເບີຍເນາະ. ໂດຍ. ກໍຄືທາງເຮົາກໍໄປກໍຢາກໃຫ້ນ້ອງເພິ່ນມີບັດປະຊາຊົນແດ່ພີ່ນ້ອງ ກໍຄືໃບທີ່ດິນ ບາງຄົນກໍວ່າຢ້ານແມ່ເຈົ້າຂາຍ ເພິ່ນຊິເຮັດເພື່ອຫຍັງແມ່ນບໍ່? ເພິ່ນຂາຍໄດ້ໃຫ້ຂາຍໂລດ ເຮົາວ່າ. ເຂົາວ່າເພິ່ນເຮັດໄດ້ ຢ້ານແຕ່ລູກໄດ້ ຂາຍໂລດ ເຮົາເວົ້າອີ່ຫຼີ. ແຕ່ວ່າ ເຮົາກໍຫ້າມບໍ່ໄດ້ ເພາະວ່າໃບຕາດິນມັນຢູ່ນຳເຂົາແຫຼະ. ເຮົາກໍຫ້າມບໍ່ໄດ້ ເຮົາວ່າເຂົາເຮັດໄດ້ ແຕ່ວ່າເຂົາກໍບໍ່ເຮັດດອກ. ແຕ່ເວົ້າຕົງໆ ນ້ອງເບີຍ ກໍຄືອັນນັ້ນ ຄັນວ່າເພິ່ນຊິຂາຍແທ້ ກໍເພິ່ນກໍໄດ້ມາຢືນຢັນກັບພໍ່ບ້ານຄືເກົ່າແມ່ນບໍ່? ແມ່ນ. ພໍ່ບ້ານຊິຢືນຢັນໃຫ້ບໍ່ບາດນີ້ແມ່ນບໍ່? ມັນບໍ່ໄດ້ມີຜູ້ເຈົ້າ. ແມ່ນຫັ້ນແຫຼະ. ພັດດິນພັດຊື່ເຮົາ. ຊື່ເຮົາເນາະ. ແມ່ນ. ໄດ້ຊິຂາຍໄດ້ແມ່ນບໍ່? ຂາຍບໍ່ໄດ້ດອກ. ບາງຄົນວ່າຢ້ານໄປຈຳນຳ ເຄີຍມາແຕ່ໃສເນາະນ້ອງເບີຍ? ບໍ່ເຄີຍດອກ. ແມ່ນ. ນອກຈາກຂາຍປະ 10,000 ຫັ້ນໄດ້ຢູ່. 10,000 ກີບບໍ່? 10,000 ກີບ. ອັນນີ້ບໍ່ແມ່ນວ່າເວົ້າຫຼິ້ນເວົ້າຫົວເດ້ພີ່ນ້ອງ ກໍຄືຄັນວ່າແມ່ເພິ່ນຊິຂາຍອີ່ຫຼີ ຂາຍທີ່ດິນ ຈຳນຳທີ່ດິນ ກໍຕ້ອງໄດ້ມາຫາພໍ່ບ້ານນາທອງ ຫຼືວ່າຈຸດຊຸມນີ້ເນາະ. ມາຫາຜູ້ບ້ານ ມາຫາເຮົາ. ມາຫານ້ອງເບີຍ ຊັ້ນໃຜຊິໄປຫາຊື້? ຕ້ອງເຮົາອັນນ່າໄປເຊັນອອກ. ໄປເຊັນອອກວ່າຂາຍເນາະ. ແມ່ນ. ນີ້ກໍຄື ຄັນເຮົາບໍ່ເຊັນກໍບໍ່ໄດ້. ຂະໜາດນ້ອງເບີຍຍັງຮູ້ແຫຼະພີ່ນ້ອງເນາະ ກໍຄືຜູ້ທີ່ຄອມເມັນມາກໍໃຫ້ຄິດເອົາໃນຫັ້ນແຫຼະພີ່ນ້ອງເນາະ. ໂດຍ. ກໍຄືຜູ້ທີ່ທຳບຸນໄປແລ້ວ ເພິ່ນກໍຈະບໍ່ໄດ້ສົນໃຈດອກພີ່ນ້ອງເນາະ. ກໍຊິຂາຍກໍຂາຍ ສົມມຸດວ່າ ຈັ່ງໃດເພິ່ນກໍບໍ່ເອົາຢູ່ແລ້ວ. ແມ່ນ. ຄັນເພິ່ນເສຍດາຍກໍຢາກວ່າກໍເພິ່ນບໍ່ຊ່ອຍດອກໄປ. ແມ່ນໆ ພີ່ນ້ອງເອີຍ ກໍຄືອັນນີ້ກໍເຮົາກໍທາບທາມເບິ່ງ ລອງເບິ່ງ ກໍຄືທາງນ້ອງເພິ່ນກໍຮູ້ເພິ່ນແລ້ວວ່າ ເພິ່ນຊິຂາຍໄປໄດ້ກໍຂາຍບໍ່ໄດ້ ເພາະວ່າມັນເປັນຊື່ນ້ອງເນາະ ນ້ອງເບີຍ ມັນເປັນຊື່ນ້ອງ. ນອກຈາກເຮົາຕັດສິນໃຈ. ນອກຈາກນ້ອງເບີຍຕັດສິນໃຈ ອີກຢ່າງກໍຕ້ອງໄດ້ມາຫາພໍ່ບ້ານ ພໍ່ວົງພໍ່ບ້ານຄືເກົ່າແມ່ນບໍ່? ແມ່ນ. ເຮົາຕັດສິນໃຈ ເຮົາກໍຍັງໄດ້ໄປຫາຜູ້ບ້ານຄືເກົ່າ. ແມ່ນ. ຊັ້ນໃຜຊິຫານຂາຍ? ກໍໄດ້ໄປຫາລຸງຄືເກົ່າ ເພາະວ່າຄັນຢາກຂາຍຕ້ອງຂາຍກັບໃຫ້ເຂົາ. ອໍ. ເຂົາບໍ່ໃຫ້ຂາຍອອກ. ກໍຄືເຈົ້າຂອງທີ່ດິນບອກແຫຼະເນາະ. ແມ່ນ. ວ່າໄປໄດ້ ເພິ່ນບອກວ່າ ຂາຍ ຄັນຢາກຂາຍກໍຕ້ອງໄປຖາມເບິ່ງເຈົ້າຂອງທີ່ດິນກ່ອນ ວ່າລາວຊິຊື້ກັບຄືນ ຫຼືວ່າລາວຊິບໍ່ ຄັນລາວອະນຸຍາດວ່າຂາຍໄປເລີຍກໍໄດ້. ໄດ້ຂາຍໄດ້. ແມ່ນ. ອໍ ກໍຄືເຈົ້າຂອງທີ່ດິນກໍເປັນລຸງເນາະ. ແມ່ນ. ເພິ່ນບອກວ່າຄັນຢາກຂາຍກໍຕ້ອງຖາມລາວກ່ອນ ຄັນລາວບໍ່ເອົາຈັ່ງໄປຂາຍໃຫ້ຜູ້ອື່ນ. ແມ່ນ. ຄັນລາວເອົາກໍຄືລາວເອົາສ່ຳເກົ່າເນາະ. ກວ່າເກົ່າ. ກວ່າເກົ່າ. ແມ່ນ ເພາະວ່າເຮົາຖົມ ເຮົາສ້າງແປງເດ້. ແທ້ຈິງແລ້ວກໍໃຜຊິໄປຂາຍເນາະ ເພິ່ນສູ້ໃຫ້ກໍແຮງກໍສາທຸເນາະ. ແມ່ນ. ແຕ່ວ່າໄປນຳ FC ຊື່ໆ ອັນນີ້ແມ່ນບໍ່? ແມ່ນ. ແທ້ຈິງແລ້ວມັນກໍບໍ່ເກີດຂຶ້ນດອກພີ່ນ້ອງ. ກໍບໍ່ຕ້ອງເຂົ້າໃຈຜິດເຮົາວ່າ. ໂດຍ ບໍ່ຕ້ອງເຂົ້າໃຈຜິດກັນເນາະ. ກໍຄືບ່າວສັນຍານີ້ກໍ ໂອ້ຍ ແລ່ນນຳນ້ອງເພິ່ນນີ້ກໍປວດຫົວປວດຫາງ FC ມາເມັ້ນເວົ້າອີກ ອາໂກ ວ່າບ່າວສັນຍາຊິຮັບຜິດຊອບໄຫວບໍ່ ຄັນເພິ່ນຂາຍເພິ່ນຈຳນຳ. ອັນນີ້ບ່າວສັນຍາກໍອຸກໃຈແຮງອີ່ຫຼີ. ແທ້ຈິງແລ້ວມັນກໍບໍ່ເປັນແນວນັ້ນດອກ. ວ່າເຮົາຂາຍກໍເຈົ້າບໍ່ໄດ້ໂທດດອກ. ເຮົາທີ່ເປັນຄົນໂທດນະ. ມັນບໍ່ກ່ຽວກັບເຮົາເນາະ. ມັນບໍ່ກ່ຽວ. ອັນນີ້ເຮົາໄປນຳຜູ້ໃຫຍ່ເພິ່ນບອກແມ່ນບໍ່? ແມ່ນ. ຜູ້ໃຫຍ່ເພິ່ນບອກກໍໄດ້ກັບໄປ. ເພາະວ່າເຈົ້າກໍເຮັດຕາມເຂົາ ແມ່ນວ່າເຈົ້າຢູ່ບໍ່ຢູ່ກໍເຈົ້າຊິໄປໄຫວ. ແມ່ນ. ເຈົ້າກໍເຮັດຕາມເຂົາ. ກໍຄືບ່າວສັນຍາຢາກບອກຕົງໆ ພີ່ນ້ອງເນາະ ກໍຄືໃບທີ່ດິນນີ້ ຜູ້ໃຫຍ່ເພິ່ນບອກວ່າໄປໄວ້ນຳແມ່ນ້ອງເບີຍເດີ ເຮົາກໍຕ້ອງໄປໄວ້ ບໍ່ແມ່ນເຮົາເປັນຄົນຊື້ເນາະ. ແມ່ນ. ບໍ່ແມ່ນວ່າເຮົານີ້ໃຊ້ໃບຕາດິນ ໃຊ້ໃບຕາດິນ ເຮົາຊິໄປໄວ້ນຳຜູ້ນັ້ນຜູ້ນີ້ ເຮົາບໍ່ໄດ້ລວນລາມໄປຊັ້ນແມ່ນບໍ່ນ້ອງເບີຍ? ໂດຍ. ກໍຄືທາງນ້ອງເບີຍກໍເອົາຕາມຜູ້ໃຫຍ່ເພິ່ນບອກເນາະນ້ອງເນາະ. ໂດຍ. ຄືເພິ່ນວ່າ ຄືເຈົ້າຖາມຫັ້ນແຫຼະວ່າ ໃບຕາດິນເຮົາວ່າເປັນໄປໄດ້ໄປໄວ້ນຳແມ່ເຈົ້າດີບໍ່? ເຮົາວ່າດີ ວ່າຫັ້ນຢູ່ນຳເຮົາ ເຮົາຢ້ານເສຍ. ແມ່ນ. ເພາະວ່າເຮົາກໍເອົາຕາມຜູ້ໃຫຍ່ເພິ່ນບອກເນາະນ້ອງເບີຍ. ໂດຍ. ຄັນຜູ້ໃຫຍ່ເພິ່ນວ່າອັນໃບຕາດິນຈີກຖິ້ມເດີ ກໍເຮົາກໍຊິຈີກຖິ້ມແມ່ນບໍ່? ບໍ່ເຫຼືອ. ນັ້ນແຫຼະ ເພິ່ນບອກມາແບບຊັ້ນ ເຮົາກໍເຮັດຕາມເພິ່ນຫັ້ນແຫຼະພີ່ນ້ອງເອີຍ ກໍຈັກຊິວ່າແນວໃດເນາະ. ຈັ່ງໃດກໍບ່າວສັນຍາເວົ້າຜິດພາດໝ່ອງໃດກໍຂໍໂທດຂໍອະໄພນຳ FC ພໍ່ໆແມ່ໆ ບໍ່ວ່າຢູ່ເມືອງນອກເມືອງນາ ແລະຢູ່ເມືອງໄທເນາະນ້ອງເບີຍເນາະ. ໂດຍ. ກໍຄືທາງເຮົາກໍຢາກໃຫ້ເຂົ້າໃຈກັນ ແລະກໍຢາກເຮັດໃຫ້ນ້ອງມີບັດປະຊາຊົນແບບນີ້ ກໍຄືບ່າວສັນຍາຮັບປາກຜູ້ໃຫຍ່ເພິ່ນວ່າ ເພາະຜູ້ໃຫຍ່ເພິ່ນບອກມາວ່າ ບ່າວສັນຍາ ວ່າເຮົາຢາກໃຫ້ບ່າວສັນຍາແລ່ນບັດປະຊາຊົນໃຫ້ນ້ອງ ແລະເອົາໃບທີ່ດິນໄປໄວ້ນຳແມ່ນ້ອງເບີຍ ກໍເຮົາກໍເຮັດຕາມສັນຍາພີ່ນ້ອງເນາະ. ຫຼັງຈາກນີ້ເຮົາກໍເຮັດແລ້ວ ອັນບັດປະຊາຊົນກໍຄືຈົບ. ສຳລັບບ່າວສັນຍາ ເພິ່ນບອກແນວໃດເຮົາກໍເຮັດແນວຫັ້ນແມ່ນບໍ່? ກໍຄືເພິ່ນບອກວ່າຫາເອົາເງິນ ເພິ່ນໂອນເງິນມາ ແປວ່າເນາະ ໃຫ້ຊື້ໝອກຊື້ໄມ້ ເຮົາກໍຊື້ໄມ້. ໂດຍ. ເພິ່ນບອກໃຫ້ເຮັດແບບຊີ້ ເຮົາກໍເຮັດແບບນີ້ຫັ້ນນະ ຢາກໃຫ້ເຂົ້າໃຈນຳກັນເນາະນ້ອງເບີຍເນາະ. ໂດຍ. ມາແລ້ວພັດຊິວ່າ ໂອ້ ແບບນັ້ນແບບນີ້ບໍ່ໄດ້ພີ່ນ້ອງເອີຍ. ເອົານ້ອງເບີຍ ໃສ່ຖົງຢາງດູ ໃສ່ຖົງຢາງໄວ້ ເພາະວ່າຢ້ານມັນຖືກອັນນັ້ນອັນນີ້. ໂດຍ ຂອງຂ້ອຍບັດ ນ້ອງເອີຍ ຄືເຮົາແຈ້ງຫັ້ນແຫຼະ ກ່ອນອື່ນເຮົາກໍຊິໄດ້ໄປອັນຖ່າຍຮູບກັບນ້ອງເພິ່ນ ຫຼັງຈາກຖ່າຍຮູບແລ້ວ ເຮົາກະຊິໄດ້ອັນຫຍັງແຫຼະນ້ອງເບີຍ ຊື້ເສື້ອດອນໃຫ້ນ້ອງເພິ່ນ ນ້ອງເພິ່ນຢາກໄດ້ເສື້ອພີ່ນ້ອງເອີຍ ທາງເຮົາກະຊິຊື້ໃຫ້ຕາມເພິ່ນຢາກໄດ້ ມີສ່ຳໃດກະຊ່ວຍສ່ຳນັ້ນ ບໍ່ແມ່ນວ່າບ່າວສັນຍາອັນບໍ່ມີກະຊິລັບບ້ານພັນເມືອງໄປ ອັນນັ້ນກະບໍ່ໄດ້ແມ່ນພີ່ນ້ອງເອີຍ ເຮົາພໍມີຢູ່ກະຊ່ວຍໆກັນໄປ ຄືວ່າຫັ້ນແຫຼະ ຫຼັງຈາກມາແຕ່ພຸ້ນເຮົາກະຊິເຮັດຄອກໄກ່ອີກ ກະຊິໃຫ້ນ້ອງເບີຍຊ່ວຍຄືເກົ່າຫັ້ນແຫຼະ. ໂດຍ. ບາກໄມ້ພີ່ນ້ອງເອີຍ ເຮົາກະຈະໄດ້ເຮັດເອງເນາະ ເພາະວ່າທາງຄອກໄກ່ອ້າຍແກ້ວກະມັນເຖິງລະດູຝົນແລ້ວເນາະນ້ອງເບີຍເນາະ. ໂດຍ. ເຮົາກະຢາກໃຫ້ເພິ່ນໄດ້ ເພິ່ນໄດ້ກ່ອນເຮົາແຮ່ງດີ. ອໍ. ເພາະວ່າເປັນເຮືອນເປັນຊານ ເຂົາກະຊິໄດ້ຕັງກ່ອນເຮົາແຮ່ງດີ ເຮົາວ່າ. ອໍ ເພິ່ນຊິໄດ້ຕັງກ່ອນເນາະ. ແມ່ນ ເຮົາຍິນດີ. ທາງເຮົາກະບໍ່ໄດ້ ເຮົາຍິນດີຊ່ວຍ ຍິນດີຊ່ວຍສະເໝີເນາະ. ແມ່ນ. ເຮົາກະຊ່ວຍໄດ້ແຕ່ອັນແຮງ ຊ່ວຍໄດ້ແຕ່ແຮງ ເງິນລະບໍ່ມີ. ເງິນລະບໍ່ມີເນາະ. ແມ່ນ. ຄືເປັນແພພອກແພຜ້າ ເຂົາຢາກດຶງເອົາແຕ່ເຮົາກະໄດ້. ດຶງເອົາໂລດເນາະ. ເຮົາບໍ່ໄດ້ໃຫ້ ແມ່ນ. ໂດຍ ໂດຍ. ແຕ່ກະທາງເຂົາກະຕ້ອງໄດ້ຊື້ສາຍມາດຶງເອົາ. ອໍ. ສາຍປັກໄຟ ຫຼືວ່າ ຄັນໃຫ້ນ້ອງເບີຍຊື້ໃຫ້ນີ້ ຄືຊິບໍ່ມີເງິນແລ້ວເນາະ. ບໍ່ມີເງິນຄືເກົ່າ. ພີ່ນ້ອງເອີຍ ເງິນຊິຊື້ເສື້ອຍັງບໍ່ມີ ເວົ້າງ່າຍໆເນາະ ເງິນຊິຊື້ເສື້ອຍັງບໍ່ມີ. ເພາະວ່າເຮົາບໍ່ມີ ຄັນເຮົາມີກະອາດຈະເຮົາຊິຊື້ໃຫ້ກະໄດ້. ຈັ່ງໃດກະສູ້ໆນ້ອງ ກະຄືບ່າວສັນຍາກະໄດ້ຮັບພາລະກິດໜັກມື້ວານນີ້ ໄດ້ຮັບພາລະກິດໜັກທາງ FC ເມັ້ນມານີ້ເນາະ ຄືອັນ ມື້ນີ້ໜ້າຈະ FC ພໍເຂົ້າໃຈແດ່ວ່າບ່າວສັນຍາເປັນຄົນແນວໃດເນາະ ກະຄືທາງເຮົາກະເຮັດຕາມຜູ້ໃຫຍ່ເພິ່ນພີ່ນ້ອງເອີຍ ບໍ່ແມ່ນວ່າບ່າວສັນຍາຕັ້ງໃຈຢາກອັນປັບປ້ຳນ້ອງກະບໍ່ໄດ້ແມ່ນເນາະ. ໂດຍ. ກະຄືທາງນ້ອງກະບອກ ເຮົາກະເຮັດຕາມອັນນັ້ນ ກະຄືຜູ້ໃຫຍ່ບອກວ່າໃຫ້ໄປເຮັດອັນສຳມະໂນ ຫຼືວ່າໃຫ້ໄປເຮັດບັດປະຊາຊົນ ເຮົາກະຊິແລ່ນເຮັດບັດປະຊາຊົນຄືວ່ານີ້ແຫຼະເນາະນ້ອງເບີຍເນາະ. ໂດຍ. ມັນຈັ່ງງ່າຍ. ເອົາ ພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ເຮົາກັບນ້ອງເບີຍກະຊິຕຽມຕົວໄປເນາະ. ໂດຍ. ກິນແລ້ວເຂົ້າ? ຍັງ. ໂອ້. ຍັງບໍ່ໄດ້ກິນເຂົ້າເຊົ້າ. ຍັງບໍ່ໄດ້ກິນເຂົ້າເຊົ້າ? ແມ່ນ. ໄປໄດ້ ຈັ່ງວ່າບໍ່ໄດ້ກິນ? ກິນໜ້ອຍດຽວມື້ເຊົ້ານີ້ ໄປຫາໜໍ່ໄມ້. ໄປຫາລູກໄມ້ກັບອ້າຍແກ້ວຫັ້ນໃດ? ແມ່ນ. ຫຼາຍບໍ່ລູກໄມ້ນ້ອງເບີຍ? ກະບໍ່ໄດ້ຫຼາຍ. ຈັກຄົນໄປມື້ເຊົ້ານີ້? ຕຳອິດກະໄປສອງຄົນກັບເມຍອ້າຍແກ້ວ ແລ້ວກະບາດແລ້ວເຂົາອ້າຍແກ້ວໄປນຳ ລູກລາວບໍ່ຢູ່. ລູກລາວບໍ່ຢູ່ເນາະ. ແມ່ນ. ອັນນີ້ຄື FC ຖາມມາວ່າເປັນໃດຈັ່ງວ່າມັກໄປຢູ່ເຮືອນອ້າຍແກ້ວ? FC ຖາມມາ. ໂດຍ ກະຄືອັນ ກະຄືວ່າ ບໍ່ມີໃຜຢູ່ໃນເຮືອນບໍ່ ຫຼືວ່າຈັ່ງໃດ? ບໍ່ມີໃຜຢູ່ໃນເຮືອນ ທາງເຮົາກັບຄອບຄົວບໍ່ໄດ້ມີອົບອຸ່ນ. ອໍ ບໍ່ໄດ້ອົບອຸ່ນ ກະເລີຍວ່າເອົາເມຍອ້າຍແກ້ວເປັນແມ່ ວ່າໃດກະ. ອໍ. ກະເລີຍວ່າໄປຫຼິ້ນແບບວ່າສ່ຳໃດສ່ຳໜຶ່ງ. ກະເວລານອນກະມານອນເຮືອນເອງຄືເກົ່າ. ໂດຍ ປຽບວ່າເພິ່ນເປັນແມ່ເປັນພໍ່ເນາະ. ແມ່ນ. ເພາະວ່າເຮົາ ເຫັນເພິ່ນກະສ່ຳເຫັນໜ້າແມ່ຫາໜ້າພໍ່ເຮົາ. ເພາະວ່າຄອບຄົວແຕ່ກີ້ກະອົບອຸ່ນ ຕອນນີ້ລະແຍກຍ້າຍກັນໄປ. ໂດຍ ດຽວນີ້ກະບໍ່ໄດ້ມີໃຜເນາະນ້ອງເນາະ. ໂດຍ. ແມ່ນພີ່ນ້ອງເອີຍ ເພິ່ນກະບໍ່ໄດ້ມີໃຜ ເພິ່ນກະເຫັນອັນເມຍອ້າຍແກ້ວກະປຽບສະເໝືອນແມ່ ເຫັນອ້າຍແກ້ວກະປຽບສະເໝືອນພໍ່ເນາະ. ແມ່ນ. ເພາະວ່າເພິ່ນກະພໍໄດ້ຮອກໄດ້ຫົວນຳຄອບຄົວເພິ່ນຫັ້ນແຫຼະ ເວົ້າງ່າຍໆ. ໂດຍ. ພໍໄດ້ ກະເຮັດວຽກຫຍັງເຮົາກະຊ່ອຍ ຊ່ອຍເໝືອນກັບແມ່ກັບພໍ່ຫັ້ນແຫຼະ. ກະຊ່ອຍ ເຮັດຫຍັງກະຊ່ອຍ. ແມ່ນ. ໄປຫາຟືນຄືມື້ວານນີ້ກະບໍ່ໃຫ້ລາວແບກໜັກ ເຮົານີ້ເປັນຄົນແບກ. ໂດຍ. ບໍ່ຢາກໃຫ້ລາວເຮັດໜັກ ເພາະວ່າເຂົ້າກັບລາວໜຶ້ງພາກິນ ກະເລີຍວ່າເຮົາຕັດສິນໃຈຫາຟືນຫາຫຍັງໃຫ້ລາວ ກະດີຄືກັນ. ເຂົາວ່າໜຶ້ງກິນເຂົ້າເອງກະຊິຫາເອົາເອງດອກຟືນ. ໂດຍ ອັນນີ້ທາງນ້ອງເພິ່ນກະຄິດຖືກແລ້ວພີ່ນ້ອງເອີຍ ຄືຄິດຖືກແລ້ວທີ່ເຮັດໄວ້ຊັ້ນນ້ອງເອີຍ ເພາະວ່າເຈົ້າກະຮູ້ ກະວ່າແມ່ນ ຮູ້ເຮັດຮູ້ຫາຊ່ວຍເພິ່ນ ເຮົາອັນບໍ່ໄດ້ເຮັດແນວໜຶ່ງ ເຮົາກະຈະເຮັດແນວໜຶ່ງນ້ອງ. ແມ່ນ. ກະໄປຫາຟືນໃຫ້ເພິ່ນ. ເຮົາຢູ່ໃສເຮົາບໍ່ເຮັດເຮົາຊິໄດ້ກິນ? ໂດຍ. ຢູ່ເຮືອນເອງກະບໍ່ເຮັດບໍ່ໄດ້ກິນ. ບໍ່ໄດ້ກິນເນາະ. ກະຕ້ອງເຮັດ. ຕ້ອງໄດ້ເຮັດ ຕ້ອງໄດ້ຫາເນາະ. ແມ່ນ. ຄັນປະໃຫ້ຫາຜູ້ດຽວມັນກະຜິດກັນນັ້ນແຫຼະ. ໂດຍ ກະຕ້ອງໄດ້ພ້ອມຫາ ພ້ອມສ້າງ ພ້ອມແປງຫັ້ນແຫຼະ ສ້າງຄອບຄົວແຮ່ງກະເຕັກ. ໂດຍ ແມ່ນ. ຈະວ່າງ່າຍບໍ່ໄດ້ງ່າຍ. ບໍ່ໄດ້ງ່າຍເນາະ. ແມ່ນ. ເຂົາເຈົ້າວ່າເກົາອົດເກົາເຍືອນ ຫາກຊິໄດ້ດອກຕອນຄ່ຳ ເພິ່ນວ່າ. ແມ່ນ. ພີ່ນ້ອງເອີຍ ກະຕ້ອງໄດ້ອົດທົນ ພະຍາຍາມເຮັດ ພະຍາຍາມສ້າງ ແມ່ນບໍ່? ໂດຍ. ແນວໃດມັນຊິດີ ເຮົາກະຕ້ອງເຮັດ. ບາງຄົນກະເວົ້າຈັ່ງຊັ້ນຈັ່ງຊີ້ ກະບໍ່ແມ່ນພີ່ນ້ອງເອີຍ ກະອັນ ທາງເພິ່ນກໍເປັນຄົນຮູ້ຜູ້ດີ ເຫັນເພິ່ນຢູ່ເຮືອນອ້າຍແກ້ວ ກໍເພິ່ນປຽບເໝືອນພໍ່ເໝືອນແມ່. ເອົາ ສະບາຍດີດິວ. ອຸ້ຍ ມາຕອນໃດລູກ ອັນນີ້ມາຕອນໃດ? ເອົາ ສະບາຍດີໄໝ ສະບາຍດີດູ ລຸກ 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 ລຸກ. ນີ້ລູກອ້າຍແກ້ວ ພີ່ນ້ອງເອີຍ. ອ່ານສະບາຍດີ. ໂອ້ ອ່ານສະບາຍດີ ສະບາຍດີ FC ວ່າດູລຸງ. ຮະ? ສະບາຍດີ FC ວ່າ FC ສະບາຍດີ. ໂອ້ FC ສະບາຍດີ. ເພິ່ນວ່າປິ່ນທ້ອງ ພີ່ນ້ອງເນາະ ປິ່ນທ້ອງ ປິ່ນທ້ອງ ແລະ FC ສະບາຍດີ ເພິ່ນວ່າ FC ສະບາຍດີ. ແມ່ນ ພີ່ນ້ອງເອີຍ ອັນນີ້ຈະເປັນລຸງອ້າຍແກ້ວ ກະມັກໄປນຳນ້ອງເບີຍ ຕິດນ້ອງເບີຍ ບໍ່ຂຶ້ນເດ້ລູກ ຢ້ານຕົກ. ອ້າວ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກັບນ້ອງເບີຍເພິ່ນກໍຊິໄດ້ກຽມໂຕໄປ ໃຫ້ນ້ອງເພິ່ນກິນເຂົ້າກ່ອນ ພີ່ນ້ອງເນາະ. ກໍຄືອັນ ຊິຂຶ້ນລົດມໍໄຊໄປກັບບ່າວສັນຍາ ພີ່ນ້ອງ. ເຮົາກໍຊິເຮັດຕາມຜູ້ໃຫຍ່ ຈຸດປະສົງຜູ້ໃຫຍ່ບອກ ພີ່ນ້ອງ. ເພິ່ນບອກແນວໃດ ເຮົາກໍຕ້ອງເຮັດແບບນັ້ນ ບໍ່ແມ່ນວ່າຊິຂັດຂືນເພິ່ນ ເພາະວ່າເຮົາເປັນສາຍບຸນ ເຮົາເປັນຄົນກາງ ກໍວ່າແມ່ນ ພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບ່າວສັນຍາຊິໄດ້ອຳລາພາຈາກ ຈາກພໍ່ຈາກແມ່ ຫຼືວ່າຈາກພີ່ຈາກອ້າຍກໍແລ້ວແຕ່ເນາະ ພີ່ນ້ອງເນາະ. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ສູ່ວຽກສູ່ງານ ໃນການງານກໍຂໍໃຫ້ລາບລື່ນ ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ພີ່ນ້ອງ.